ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ພິຊາ ເພັດເມືອງລາວ ເປັນ CEO ຂອງບໍລິສັດ ພລາສໂກລາວເນາະ. ຕອນນີ້ເຮົາກຳລັງເດີນທາງເຂົ້າສູ່ອອບຟິດທຸກທ່ານ ຂອງບໍລິສັດເນາະ ໃນວັນທີ 28 ເດືອນ 6 ປີ 2025 ເນາະ. ມື້ນີ້ເຮົາມີງານປະຖົມນິເທດຜູ້ນຳນະຄັບ ມີງານປະຖົມນິເທດຜູ້ນຳຄະນະກຳມະການ ແລ້ວກະຮັບນັກຮຽນກຳມະການລຸ້ນໃໝ່ເນາະ ລຸ້ນທີ 4 ທຸກທ່ານ. ມື້ນີ້ທ່ານເນາະ ຢູ່ທີ່ອອບຟິດ ແລ້ວເບິ່ງບັນຍາກາດກັນແລ້ວກັນ ຈະເປັນຈັ່ງໃດເນາະ ບັນຍາກາດຈະເປັນຈັ່ງໃດ ຜູ້ຄົນມາຮ່ວມຈັກຄົນ ແລ້ວກະການຮັບຮູ້ຂໍ້ມູນຕ່າງໆ ມື້ນີ້ຈະເປັນຈັ່ງໃດນີ້ ກະໃຫ້ທ່ານຕິດຕາມຊົມເນາະ ຜ່ານເພຈ ແລ້ວກະຜ່ານຊ່ອງຢູທູບຂອງບໍລິສັດ ພລາສໂກລາວ ຫຼື ເບີ PG ໄດ້ເລີຍເນາະ ຕິດຕາມຊົມນະ. ໜຶ່ງ ໂອ້ຍ ບໍ່ເຄີຍໄປນຳກັນເລີຍລະ ໜຶ່ງໃຫ້ເຮັດຫຍັງ ໜຶ່ງ ຕົບມືຈັກເທື່ອ ເທື່ອໜຶ່ງ ຄັນເທື່ອດຽວມັນໜ້ອຍໂພດ ເອົາເທື່ອໜຶ່ງຊະ ໜຶ່ງ ໜຶ່ງ ໂອ້ຍ ເນາະ ເອົາ ໜຶ່ງ ອັນນັບສອງເດ ນັບສອງວ່າຈັ່ງໃດ? ຈຳໄວ້ດີໆເດີ ຈຳໄວ້ວ່າເວລາເຂົາຊິພາເຮັດຫຍັງ ຄັນເຂົາໜຶ່ງນີ້ ຕ້ອງກົວະໂລດຕົວະ ແຕ່ວ່າບໍ່ແມ່ນກົວະຄົນຂ້າງໆເດ້ ກົວະມືເຈົ້າຂອງ ກົວະ ເອົາ ສອງ ສອງ ເວົ້າມັນເລັວກວ່ານີ້ ເຈົ້າຊິວ່າພາສໂກລາວ ມັນຊ້າ ມັນບໍ່ໄດ້ນ້ຳໜັກ ພາສໂກລາວ ຈັ່ງຊີ້ນະ ເອົາລອງເບິ່ງ ເອົາ ສອງ ຊັ້ນຕົວະ ພາສໂກລາວ ມັນບໍ່ໄດ້ນ້ຳໜັກຂອງມັນເນາະ. ຄັນນັບສາມເດ້ບັດນີ້ ທີໜຶ່ງແມ່ນບໍ່? ຈຳໄວ້ດີໆເດີ ໜຶ່ງ ສອງ ສາມ ບັດເວລາໄປອຸບົນໄກມາໄດ້ ຢ່າໃຫ້ຢາກເດ້ ເອົາ ພາສໂກ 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 ທ່ານ ອັນນີ້ຄືບັນຍາກາດ ລູກຄ້າໄລ່ໃຫ້ຕາມມື ເນາະ ກິດຈະກຳໜຶ່ງ ພີແພນເວີກ ເປັນຫຍັງເພິ່ນຈັ່ງໄລ່ ວາງແຜນ ເພິ່ນວ່າເອົາຂອງມາຕົວະຂາຍ ລາຍເດືອນນະທ່ານເນາະ ສະຫຼຸບແລ້ວກໍປະຖົມນິເທດ ປະຖົມນິເທດ ຕາມທີ່ຖາມ ຄະນະກຳມະການບໍລິຫານໄດ້ຮັບນັກຮຽນໃໝ່ ຖາມເຂົາວ່າເພິ່ນກິນແລ້ວເປັນຈັ່ງໃດ ກໍລົງຖາມ ລອງຖາມເພິ່ນທີ່ລູກຄ້າເກົ່າກິນ ເພິ່ນກໍຕອບມາເປັນສຽງດຽວກັນວ່າ ສຸຂະພາບເພິ່ນກໍດີຂຶ້ນ ສາຍຕາເພິ່ນກໍດີຂຶ້ນ. ບັດນີ້ອັນຜູ້ເພິ່ນໄລ່ໜີນີ້ເພິ່ນວ່າຈັ່ງໃດ? ເພາະວ່າເພິ່ນບອກວ່າເພິ່ນເຄີຍກິນມາແລ້ວ ໂອເຄ ຕົວນີ້ມັນບໍ່ດີອີ່ຫຍັງ ແລ້ວເພິ່ນກໍໄລ່ໃຫ້ເມືອຢ່າງດຽວ. ຈິງໆແລ້ວລາວບໍ່ໄດ້ກິນເລີຍ ບໍ່ໄດ້ກິນເລີຍ ລາວຕົວະເຮົາອີກ. ສະແດງວ່າເຮົາບໍ່ໄດ້ຕົວະລາວ ລາວຕົວະເຮົາ. ແຕ່ເນາະ ກໍຄືບັນຍາກາດໃນງານປະຊຸມນະທ່ານ ງານປະຊຸມໜຶ່ງພີທ່ານ ແພນເວີກກັບປາຕີ້ນະ. ມື້ນີ້ເປັນການປະຖົມນິເທດເນາະ ຄະນະກຳມະການບໍລິຫານ ໜຶ່ງ ສອງ ສາມ ແລ້ວກໍຮັບນັກຮຽນລຸ້ນທີສີ່ ເຮົາໄດ້ຕຽມພ້ອມທີ່ຈະຮຽນໃນອາທິດຕໍ່ໆໄປ. ສະບາຍດີ ຄູອາຈານເນາະ ແລະ ສະມາຊິກທຸກທ່ານເນາະ. ຂ້າພະເຈົ້າຊື່ ທະນາໄຊ ອະນຸສຸວັນ ເປັນສະມາຊິກຂອງ ວ່າເຮົາເບິ່ງແລ້ວເນາະ ເຮົາກໍຫຼາຍທ່ານກໍມອບງານມາຫຼາຍແລ້ວວ່າ 30 ໂປ ມັນໜ້າຈະບໍ່ຄົບນະວ່າຊັ້ນ. ຖາມວ່າໄດ້ບໍ່ ມີເງິນຊື້ອາດຈະມີຢູ່ເນາະ ແຕ່ວ່າມັນຫຼາຍຄັກນະ. ຊັ້ນວ່າເຮົາກໍເລີຍວ່າລົມກັນກັບປະທານ. ຕອນນີ້ບັນຍາກາດຂອງທີມງານເພັດລາວທອງສິນທຸກທ່ານ ໂອ້ ຜູ້ຈັດການກັບຜູ້ອຳນວຍການວົງເພິ່ນຈັດໃຫ້ ຜູ້ຈັດການເພິ່ນຈັດໃຫ້ວ່າຊັ້ນ ບໍ່ໄດ້ຍາກວ່າຊັ້ນ ເພັດລາວທອງສິນເຮົາ. ບໍລິສັດຂອງເຮົານະ ຄືວ່າມັນໜ້າສົນໃຈ ກໍເລີຍວ່າລອງມາສຶກສາເບິ່ງເນາະ ຫຼືວ່າລອງມາເບິ່ງຕົວຈິງເນາະ. ມາແລ້ວເປັນຈັ່ງໃດລະ? ມາແລ້ວກະ ຄືເຮົາໄດ້ຮຽນມື້ວານນີ້ ພໍເຂົ້າໃຈຄ່າວໆເນາະ ກ່ຽວກັບລະບົບການເຮັດວຽກເນາະ ຫຼືວ່າແຜນການຕະຫຼາດທີ່ວ່າເພິ່ນນຳສະເໜີຄ່າວໆມື້ວານນີ້ເນາະ ກໍພໍເຂົ້າໃຈຢູ່ເນາະ ກໍຄືວ່າມັນກະດີເນາະ ຄືເພິ່ນສະເໜີໄປມື້ວານນີ້ເນາະ ແບບວ່າ ລິສັດຂອງເຮົາເຮັດໄປເນາະ ແຕ່ວ່າມັນກໍບໍ່ໄດ້ມີການຕ່ອຍອດຫຍັງເນາະ ເພາະວ່າມັນກໍຈະເປັນຈຸດທີ່ເນາະ ໃນເວລາທີ່ວ່າເຮົາບໍ່ໄດ້ຂາຍສິນຄ້າເນາະ ຫຼືວ່າບໍ່ໄດ້ຂາຍຜະລິດຕະພັນອອກໄປເນາະ ຫຼືວ່າເຮົາບໍ່ໄດ້ມີຍອດຂາຍ ຫຼືວ່າເຮົາບໍ່ໄດ້ມີຄະແນນລົງຮຽນນະ ຄະແນນທີ່ວ່າເຮົາສະສົມມາ ມັນກໍບໍ່ໄດ້ຖືກຕັດຖິ້ມໄປເນາະ. ເຮົາເຄີຍເຮັດທຸລະກິດມາກ່ອນບໍ່? ເຄີຍເຮັດທຸລະກິດ ແມ່ນ ເຄີຍເຮັດຢູ່ຊັກເຊັດມໍມາປີໜຶ່ງເນາະ ກໍເລີຍວ່າ ເພາະວ່າມັນຈະແຕກຕ່າງກັບຊັກເຊັດມໍເນາະ ກໍເລີຍວ່າຕົວນີ້ມັນຄືຊິດີກວ່າເນາະ ເພາະວ່າຄືໃນບໍລິສັດຊັກເຊັດມໍເນາະ ທີ່ຂ້າພະເຈົ້າເຂົ້າໄປເປັນສະມາຊິກໃນຫັ້ນເນາະ ກໍຄືວ່າມັນຈະໄດ້ຮັກສາຍອດທຸກເດືອນເນາະ. ແມ່ນເນາະ ກໍຄືວ່າມັນຂ້ອນຂ້າງຍາກເນາະ ຄືຂ້າພະເຈົ້າເຮັດ ມີເດືອນໜຶ່ງທີ່ວ່າຂ້າພະເຈົ້າລືມຮັກສາຍອດເນາະ ທີ່ຈິງກໍຊື້ສິນຄ້າເນາະ ແຕ່ວ່າມົວແຕ່ເອົາຄະແນນເນາະ ຫຼືວ່າ PB ໂຍນລົງຂ້າງລ່າງເນາະ ຈົນລືມເອົາໃສ່ລະຫັດເຈົ້າຂອງເນາະ ກໍເລີຍວ່າເດືອນນັ້ນເພິ່ນຕັດຄະແນນໄປເຄິ່ງໜຶ່ງເນາະ ແລ້ວກໍໄດ້ຮັບແທນທີ່ຈະໄດ້ກໍບໍ່ໄດ້ເນາະ ກໍຖືວ່າຕົວນີ້ມັນກໍບໍ່ຄ່ອຍດີປານໃດເນາະ ກໍເລີຍວ່າເພິ່ນມາສະເໜີເນາະ ກ່ຽວກັບບໍລິສັດນີ້ ກໍຖືວ່າສົນໃຈເນາະ ກໍເລີຍວ່າລອງເຂົ້າມາສຶກສາເບິ່ງເນາະ ກໍຊິມີປະມານນີ້ເນາະ.